ປັບໄຖລົງກ່ອນ. ບໍ່ໄດ້ເອົານ້ອງໂອຍມາໄຖນາຊ່ອຍຕາພໍ່ອີກກ່ອນຈັກມື້ພີ່ນ້ອງເອີຍເນາະ. ເອົານ້ອງໂອຍມາໄຖນາອີກກ່ອນຈັກມື້ ໄປຂໍ ໄປຈອງໂຕມາອີກກ່ອນ. ບໍ່ໄດ້ໄປຈອງໂຕນ້ອງໂອຍມາໄຖນາອີກກ່ອນຈັກມື້ຫວາ. ໃຊ່ ໃຫ້ເອົາຂຶ້ນບໍ່? ນາຕາພໍ່ເນາະ. ອັນນີ້ກໍຈະເປັນສວນໝາກແຕງເພິ່ນເນາະ ຫຼັກແລ່ນພຸ້ນແຫຼະພີ່ນ້ອງເນາະ ຕົງລົງໄປສຸດຈົນຮອດພຸ້ນແຫຼະເນາະ. ແລ້ວກໍຈາກນີ້ຕົງໄປພຸ້ນເລີຍ ຍາວພຸ້ນເລີຍເນາະ ຍາວລົງໄປໃຕ້ຫ້ວຍ ຮອດຫ້ວຍພຸ້ນແຫຼະ. ໂອ້ ໂອ້ ໄຮ່ລະບັກອອກໝົດແຫຼະ. ອັນນີ້ກໍເປັນໄຮ່ນານ້ອຍພີ່ນ້ອງເນາະ. ທາງນອກນີ້ກໍແມ່ນທາງຢູ່ກາງນະເນາະ ບໍ່ໄດ້ກະ ທາງຢູ່ກາງຈົນຮອດພຸ້ນແຫຼະພີ່ນ້ອງເນາະ. ກົກໝາກມ່ວງພຸ້ນແຫຼະເນາະ ຈົນຮອດພຸ້ນ ພຸ້ນ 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 ລົງໄປຮອດພຸ້ນ. ອັນນີ້ຄືນາຕາພໍ່ພີ່ນ້ອງ. ໂອ້ ກຸບກໍຂາຍພໍກຸບ. ອ້າວ ຂອງແນວວ່າມັນຫ່າງແດ່ເນາະ. ບໍ່ວ່າຈະເອົາໝວກມາແລ້ວລືມເລີຍ. ລືມ ວ່າແຮງເດ້ວ່າ ຊື້ຢູ່ໄດ້ ຍັງຊິມາຊື້ຢູ່ໄດ້ກຸບ. ບໍ່ ໂຄງມັນຍັງດີຢູ່ ເຮົາເອົານັ້ນໃສ່ກໍໄດ້ເລີຍ ເຮົາຫຍິບມັນກະເປົາໃສ່ກໍໄດ້. ອາກາດຮ້ອນເນາະ. ເອົ້າ ພູມບັດນີ້ ອາກາດມັນຮ້ອນ ເຮົາໃຊ້ອັນໂຕໄຖໄວ້ໂຕ. ບໍ່ໄດ້ມີໂຕໄຖໄວ້ ໄຖແລ້ວກໍຫວ່ານ. ໄຖແລ້ວກໍຫວ່ານໂລດບໍ່? ໄຖບໍ່? ໄຖແລ້ວກໍຫວ່ານໂລດ. ໄຖແລ້ວກໍຫວ່ານໂລດໂຕນີ້ກໍ ໄຖແລ້ວກໍຫວ່ານໂລດ. ເດ້ ພີ່ນ້ອງເອີຍເນາະ ໄຮ່ນີ້ກໍຈົນຮອດພຸ້ນເດ້ເນາະ. ໄຮ່ນັ້ນບໍ່ ໄຮ່ກົກຫຸ່ງເລີຍ ບໍ່ໄດ້ຫວ່ານບໍ່ໄຮ່ນະ ໄຮ່ນະ. ຊິຫວ່ານແຖວນີ້ໄດ້ ເຮັດໄປເລື້ອຍໆ ຫວ່ານແຖວນີ້ກ່ອນ. ມັນໃຫ້ໂອກາດໄດ້ນີ້ນະ ຝົນບໍ່ຕົກນີ້ນະ. ໃຫ້ໂອກາດໄດ້ຈັງຫວະ ເຮັດຢູ່ນີ້. ເຈົ້າວ່າເຮັດຄັກໂພດຈັກບໍ່? ເລີ່ມຫວ່ານເລີ່ມຫຍັງແລ້ວເນາະ ໄຮ່ນີ້ ປີກາຍນີ້ລາວດຳເອົາ ປີກາຍນີ້. ອັນນີ້ໄຮ່ດຽວ ອັນນີ້ເປັນໄຮ່ດຽວພີ່ນ້ອງເອີຍ. ຂີ້ດິນແຫ້ງຂຸ່ນໆເນາະ ພຸ້ນແຫຼະພີ່ນ້ອງເອີຍເນາະ ຈົນຮອດກົກບົງ ກົກບົງມັນແບບຄັນແລ່ນເນາະ ມັນຈະຍາວໄປເລື້ອຍໆ ເລື້ອຍໆ ຈົນຮອດຫ້ວຍພຸ້ນແຫຼະພີ່ນ້ອງເອີຍ. ນີ້ ທາງນີ້ກໍຈະເປັນ ທາງນີ້ກໍພີ້ແຫຼະ ຕັ້ງແຕ່ເທິງພຸ້ນແຫຼະ ລົງມາຮອດ ຈົນຮອດນີ້ແຫຼະ ຕາມກົກໄມ້ນີ້ໄປເລີຍ ຕາມກົກໄມ້ນີ້ເນາະ ຕາມກົກໄມ້ຄັນແລ່ນນະນະພີ່ນ້ອງເອີຍ. ນີ້ກໍຈະເປັນຕົ້ນໝາກມ່ວງພີ່ນ້ອງເອີຍເນາະ ແຕ່ກ່ອນມັນເປັນຖຽງຢູ່ໃນນີ້ເນາະ ແຕ່ກ່ອນມີຖຽງ ຖຽງແຕ່ປູ່ແຕ່ຍ່າຫັ້ນນະພີ່ນ້ອງເອີຍເນາະ. ນາຕາພໍ່ນີ້ບໍ່ແມ່ນວ່ານາເພິ່ນຜູ້ດຽວເດ້ພີ່ນ້ອງເອີຍເນາະ ຈັ່ງກວ້າງຂະໜາດນີ້ນະ ພໍດີວ່ານາຫຼາຍເຈົ້າເນາະ ນາຫຼາຍເຈົ້າ ຫຼືວ່ານາເພິ່ນປັນກັນຊີ້ນະ ນາຂອງພີ່ຂອງນ້ອງຫັ້ນແຫຼະ ເພິ່ນຫຼາຍຄົນແຫຼະ ເພິ່ນຂາຍໃຫ້ຕາພໍ່ເບິດເລີຍບັດນີ້. ແຕ່ສະໄໝກ່ອນບັດປ່ຽນງົວເນາະ ມັນບໍ່ແພງເດ້ພີ່ນ້ອງ ນາແຕ່ສະໄໝແຕ່ກ່ອນເນາະ ເພິ່ນຊື້ໄວ້ ຊື້ໄວ້ເປັນນາ ເພິ່ນແບ່ງເພິ່ນປັນກັນນີ້ແຫຼະເນາະ ປັນກັນເປັນພູດເປັນພູດນັ້ນແຫຼະ. ບັດນີ້ເພິ່ນຂາຍແລ້ວເພິ່ນໄປຊື້ນາໂຕໃໝ່ ແຕ່ກ່ອນນະມັນເປັນນາດິນຊາຍ ໃຜກໍບໍ່ຢາກເອົາ ໃຜກໍບໍ່ຢາກເຮັດພີ່ນ້ອງເອີຍເນາະ ນາພື້ນທີ່ນີ້ນະ ດິນຊາຍ ມັນເປັນໂກນຮ່ອງອີກນະພີ່ນ້ອງ. ບັດນີ້ຕາພໍ່ລາວຊື້ເປັນຂອງລາວເບິດແຫຼະ ລາວກໍປັບປຸງໃໝ່ ປ່ຽນໃໝ່ ຈັ່ງໄດ້ເປັນຕາເບິ່ງເນາະ ຫຼືວ່າເປັນຕາເຮັດເທົ່າຮອດປັດຈຸບັນນີ້ຫັ້ນນະພີ່ນ້ອງເອີຍເນາະ. ນາພື້ນທີ່ນີ້ນະ ແຕ່ກ່ອນນີ້ໃຜກໍບໍ່ຢາກໄດ້ ມັນເປັນນາດິນຊາຍ ດຳນາແຂງຊີ້ນະພີ່ນ້ອງເອີຍເນາະ. ໂທ້ ນາຫຼາຍເຈົ້າວ່າຊັ້ນຊະເນາະ ນາພີ່ນານ້ອງເພິ່ນແບ່ງປັນກັນ ແລ້ວກໍຂາຍໃຫ້ກັນຊີ້ນະ ປະມານນີ້ແຫຼະພີ່ນ້ອງເອີຍ. ໂທ້ ພີ່ນ້ອງເອີຍເນາະ ລົມພັດໃບໄຜ່ດັງຊົ່ວຊາຊົ່ວຊາດເນາະ. ຊິມີຝົນອີກຢູ່ບໍ່ບາດນີ້ພີ່ນ້ອງເອີຍ? ຕົກມາໃຫ້ຄົນປວດລົງໄຮ່ລົງນາເນາະ ໄດ້ວ່າມິດໃສ່ມ້ອຍບາດນີ້ພີ່ນ້ອງເອີຍ ຟ້າຝົນເນາະ. ຫຼືວ່າເພິ່ນຕຽມຈັງຫວະໃຫ້ຄົນ ໃຫ້ໂອກາດຄົນຫວ່ານເຂົ້າຫວ່ານນ້ຳ ພີ່ນ້ອງເອີຍເນາະ. ເອົາ ສະບາຍດີເດີພີ່ນ້ອງເດີເນາະ ສະບາຍດີເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍ. ມື້ນີ້ກະມານາ ພີ່ນ້ອງເອີຍ ອອກມານາຄືເກົ່າ ພີ່ນ້ອງເອີຍເນາະ. ຊ່ວງນີ້ກະເຫັນພາບບັນຍາກາດຢູ່ແຕ່ກັບໄຮ່ກັບນາ ພີ່ນ້ອງເອີຍເນາະ ເພາະວ່າເປັນຊ່ວງລະດູໄຮ່ລະດູນາເນາະ ຊ່ວງເຮັດໄຮ່ໄຖນາ ພີ່ນ້ອງເອີຍເນາະ ກະຈະປະມານນີ້ແຫຼະ. ຊ່ວງນີ້ເນາະ ບ່າວແສນກະໄປຂ້າງນອກນຳແດ່ ແລ້ວກະມາໄຖນາແດ່ ພີ່ນ້ອງເອີຍເນາະ ແຕ່ວ່າອອກໄປຖ່າຍຄລິບນຳ ແລ້ວກະມາໄຖນານຳຊີ້ນະ ພີ່ນ້ອງເອີຍເນາະ. ກະບໍ່ວ່າບໍ່ໄດ້ອອກໄປເລີຍ ພີ່ນ້ອງ ກະອອກໄປຢູ່ເນາະ ພໍໄດ້ຖ່າຍຄລິບຖ່າຍຫຍັງລົງໄປຫັ້ນແຫຼະ ພີ່ນ້ອງເອີຍ. ກັບວຽກກັບງານ ອອກໄປທາງນອກຊຸມື້ນີ້ກະ ທາງບ່າວແສນກະບໍ່ຄ່ອຍໄດ້ມີທາງຜູ້ໃຫຍ່ເພິ່ນໃຫ້ເປັນສະພານບຸນປານໃດ ພີ່ນ້ອງເອີຍເນາະ. ຊ່ວງນີ້ກະຖືວ່າວ່າງວ່າຊັ້ນຊະເນາະ ແລ້ວກະມາເຮັດໄຮ່ໄຖນານີ້ແຫຼະກ່ອນ ຊ່ອຍພໍ່ຊ່ອຍແມ່ຢູ່ໄຮ່ຢູ່ນາ ພີ່ນ້ອງເອີຍເນາະ. ໄປຊະພີ່ນ້ອງເອີຍ ຈັ່ງໃດກະຝາກພີ່ຝາກນ້ອງເປັນກຳລັງແຮງໃຈຕິດຕາມໃຫ້ແດ່ເດີພີ່ນ້ອງເດີເນາະ. ຜິດພາດແນວໃດກະຂໍໂທດຂໍອະໄພ ຝາກເປັນກຳລັງແຮງໃຈໃຫ້ແດ່ ຕິດຕາມຮັບຊົມແດ່ເດີພີ່ນ້ອງເດີເນາະ. ອັນນີ້ກະຈະເປັນສວນເນາະ ເດີ່ນນາຖ້າແມ່ແຫຼະພີ່ນ້ອງເອີຍ. ນີ້ພາບເນາະ ປະມານນີ້ ມັນຢາກຍ້ອນແສງແດ່ພີ່ນ້ອງເອີຍເນາະ. ຢູ່ໄຮ່ຢູ່ນາຄືເກົ່າພີ່ນ້ອງເອີຍ. ໂອ້ຍ ບັນຍາກາດຢູ່ທົ່ງໄຮ່ທົ່ງນາເນາະ ປະມານນີ້. ເນີ້ຍ ຊື້ເອົານຳຮ້ານນະພີ່ນ້ອງ ບໍ່ໄດ້ຊື້ດອກເນາະ ເອົານຳຮ້ານ. ມີເປັບຊີ ມີຊີ້ນໝູເນາະ ນີ້ ແນວກິນ ຊີ້ນໝູ ແລ້ວກະກັບນີ້ແຫຼະ ແນວຢູ່ແນວກິນນີ້ແຫຼະພີ່ນ້ອງເອີຍ. ກ່ອນ ໄປໄວ້ກ່ອນ. ນີ້ນົມນີ້ ນົມປ່ຽວ ຢາດີກະເພາະ. ເພິ່ນໄປໄວ້ເພິ່ນກ່ອນເນາະ ໄວ້ຕູ້ເຢັນກ່ອນພີ່ນ້ອງເອີຍ. ໄປ ໄປພີ່ນ້ອງເອີຍເນາະ ເດີນທາງລົງໄປກ່ອນພີ່ນ້ອງເອີຍ ຂີ່ລົດຈັກລົງໄປເລີຍເນາະ. ນີ້ພີ່ນ້ອງເອີຍເນາະ ນາເພິ່ນກໍປະມານນີ້ ນາຕາພໍ່ເນາະ. ອັນນີ້ກໍຈະເປັນສວນໝາກແຕງເພິ່ນເນາະ ຫຼັກແລ່ນພຸ້ນແຫຼະພີ່ນ້ອງເອີຍເນາະ ຕົງລົງໄປສຸດຈົນຮອດພຸ້ນແຫຼະເນາະ. ແລ້ວກໍຈາກນີ້ຕົງໄປພຸ້ນເລີຍ ຍາວພຸ້ນເລີຍເນາະ ຍາວລົງໄປໃຕ້ຫ້ວຍ ຮອດຫ້ວຍພຸ້ນແຫຼະພີ່ນ້ອງເອີຍ. ດຽວຊິຖ່າຍບັນຍາກາດໃຫ້ພີ່ນ້ອງເບິ່ງເນາະ. ນີ້ຈະເປັນທາງລົດໄຖພີ່ນ້ອງເອີຍເນາະ ທາງລົດໄຖລົງໄປ. ໂອ້ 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 ເຈືອກ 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 ໂອ້ຍເນາະ ເຈືອກແທ້. ລົມ ຮູ້ສຶກວ່າລົມມື້ນີ້ເນາະ. ໂທ້ ຫຍ້າປົ່ງໝົດເລີຍພີ່ນ້ອງເອີຍ ພວກແນ່ເນາະ. ໂອ້ ໂອ້ ໄຮ່ລະບັກອອກໝົດເລີຍ. ໂທ້ ແມ່ນເບິດເນາະ. ໂອ້ ໂທ້ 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 ທາງມັນຢູ່ກາງນະເນາະ ບໍ່ໄດ້ກະ ທາງຢູ່ກາງຈົນຮອດພຸ້ນແຫຼະພີ່ນ້ອງ. ກົກໝາກມ່ວງພຸ້ນແຫຼະເນາະ ຈົນຮອດ ໂອ້ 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 ລົງໄປຮອດພຸ້ນ. ອັນນີ້ຄືນາຕາພໍ່ພີ່ນ້ອງ. ໂອ້ໂຫ ຈະລົ້ມເລີຍເດ້ນີ້. ໂທ້ ໂອ້ ໄດ້ເຮັດຮົ້ວໄວ້ເລີຍ. ໂຕນີ້ນະ ລາວເຮັດຮົ້ວແບບວ່າໄວ້ປ່ອຍງົວປ່ອຍຫຍັງຫັ້ນນະພີ່ນ້ອງເນາະ ຈຸດນີ້ນະ. ແຕ່ຄານີ້ນະ ນີ້ ລາວຈະເຮັດຮົ້ວໄວ້ອ້ອມໄວ້ເບິດ ແຕ່ຮອດພຸ້ນແຫຼະພີ່ນ້ອງເອີຍ ອ້ອມໄວ້ແຫຼະ. ເອົາ ແຕ່ຍິງຍາວໄປພຸ້ນ ອ້ອມໄປພຸ້ນພີ່ນ້ອງເອີຍ ເຮັດຮົ້ວ ເຮັດຮົ້ວອ້ອມໄວ້ເລີຍ ແລ້ວກະເວລາລ້ຽງງົວລ້ຽງຫຍັງມັນກະງ່າຍຫັ້ນນະເນາະ ລ້ຽງງົວງ່າຍ. ໂທ້ ທາງຍາກກະດີ. ໂອ້ຍ ກຸບລົງມາບັງໜ້າເປັນຫຸ່ງຊ້ຳ. ປຶບ ປຶບ. ຈະເມື່ອຍບໍ່? ໂຕ ໃຊ່ແລ້ວ ຈະໄຫ້ແລ້ວ ໄດ້ສອງໄຫ້ ໄດ້ສອງໄຫ້ເລີຍ. ໂຕ ເປັນຫຍັງເອີຍ ເຈືອກເນາະ ທາງລົງມາກະ ດິນຊາຍບໍ່? ໂອ້ ດິນຊາຍເຈືອກຄືດີດຽວ. ລົມໄດ້ບໍ່? ຮະ ດຽວໆ ກະຕິກເຈົ້າກະໂຕດີແລ້ວເນາະ. ກະຕິກກະວ່າທີ່ ມັນກະບໍ່ເປັນຕາໃຊ້ແລ້ວອັນນີ້ ກະຕິກສູງ ໂອ້ ຖິ້ມແລ້ວ. ເອົາມາໃສ່ອັນ ໂອ້ ອັນນັ້ນ ແຮງແຫຼະ ອັນຕະລາຍ ບໍ່ ອັນຕະລາຍຕໍ່ສຸຂະພາບໄດ້ແບບຊີ້ນະ. ຢາງມັນອັນແຮງໜັກກວ່າຫີນປູນອີກເດ້ນີ້ນະ. ມັນຢາງມັນບໍ່ໄດ້ເປື່ອຍເດ້. ຮະ ກະຕິກຢາໃຊ້ເດ້. ເອີ ໃຄຢູ່ຊະ. ເອົາມາ ຢາໃຊ້ແຕ່ເຫິງເດ້ນີ້ນະ ບໍ່ໃຊ້. ໂອ້ຍ ເສຍດາຍອັນ ໂດຍ ຢູ່ເຮືອນຢູ່ອັນໂຕມັນດີນະ. ຊັ້ນ ກູຫຽນ ຊັ້ນກະ ມີແຕ່ແນວອັນ ກະຕິກ ກະຕິກເອົາມາໄວ້ ຊັ້ນກະປະໄວ້ໃຫ້ເລີຍກ່ອນ ໃສ່ເລີຍກ່ອນ ບໍ່ຈັກ ຄິດວ່າ ເອົາເມືອແນ່ເນາະ ແນວເອົາຂອງໝູ່ມາຊິປະໄວ້. ເຮີ້ຍ ຊິຂຶ້ນໄດ້ບໍ່ນີ້ ຄືເອົາຂຶ້ນແບບນີ້ ເອົາມາໃສ່ຮົ່ມເລີຍ ຮ້ອນແດດ. ໝວຍຮ້ອນແດດອີກ. ເອົ້າ ແນວມາໂຮມ ຄ້າຍກັບໝວຍຮ້ອນແດດ. ເອີ ຂາດກັບໝວຍຮ້ອນແດດບໍ່? ເອີ ຄ້າຍກັບໝວຍຮ້ອນແດດອີກບໍ່? ອັດແມ່ນ ເພາະມັນບໍ່ເປື່ອຍໄວ. ເຈົ້າຊິມາຢູ່ຮົ່ມ ລົດມັນຊິຕາກແດດບໍ່ໄດ້ແຫຼະ ມາຮົ່ມນຳກັນນີ້ແຫຼະ. ເຈົ້າ ເຂົ້ານັ້ນພຸ້ນແຫຼະ ແວ່ນຕາກໍຈອດແລ້ວຈອດອີກ ຈອດແລ້ວຈອດອີກກໍບໍ່ຢູ່. ໂອ້ ມີແຕ່ແນວຫ້າງເດ້. ເຊັ່ນນະ ກຸບເບິ່ງໄດ້ກໍກຸບໃສ່ກັນ. ໂອ້ຍ ຂຶ້ນແບວກາວ ມີແຕ່ແນວຫ້າງໄດ້ນະ. ເຮົາເມື່ອຈອດແລ້ວນະ ບໍ່ຢູ່. ໂອ້ຍ ໄປຈອດເອົາກາວນີ້ໃສ່ຢູ່ໂລດນະ ກາວເຖິງຈອດນະ. ເອີ ນະ ບໍ່ຢູ່ນະ ເມື່ອແຕ່ຈອດ. ເອົາຂຶ້ນໄປຈັ່ງເອົາກາວນັ້ນໃສ່ ເຕັງຈອດຂອງເຕັງຢູ່ເລີຍ. ເອີ ຄືຢູ່ໄດ້ຫາ ບໍ່ໄດ້ນັ້ນໄດ້ ມັນບໍ່ໄດ້ຮັກທີ່ແຮງນັ້ນແຫຼະນີ້ນະ. ໂອ້ ວ່າຊິ ຮັກບໍ່? ມັນຮັກ ນັ່ງເອົາໄວ້ໃນລົດຮັກບັດນີ້ ນັ່ງໄປນັ່ງລົງນັ່ງ ຮັກກໍບໍ່ໄດ້ວ່າຮັກແນວຫຍັງ ຮັກແນວນັ່ງເອງ. ຜົມໄປໃສ່ຖົງສົ່ງບໍ່? ໄປບໍ່ລົດມັນຮັກ ໄປຂຶ້ນລົດ ໄປບໍ່ເຫັນບາດນີ້ ມັນດຳຄືກັນ ໄປນັ່ງຮັກບັດນີ້. ໂອ້ຍ ໂອ້ ມັນນັ່ງເນາະ ກໍຮັກ ກໍເລີຍເອົາມາຈອດ ເອົາມັນໄປຈອດນະ ເອົາມາຈອດອັນໃສ່ ພໍໄດ້ອັນວ່າເຮັດວຽກຫັ້ນນະ. ກິນນ້ຳບໍ່? ກິນນ້ຳນີ້ບໍ່? ກິນນ້ຳ ນ້ຳເຢັນບໍ່? ກິນນ້ຳເຢັນແລ້ວ. ໂອ້ ກຸບກໍຂາຍ ພໍກຸບ. ອ້າວ ຂອງແນວມັນຫ່າງເດ້ເນາະ. ບໍ່ວ່າຊິເອົາໝວກມາແລ້ວລືມເລີຍ. ເອີ ລືມ ວ່າແຮງເດ້ວ່າ ຊື້ຢູ່ເດ້ ຍັງຊິມາຊື້ຢູ່ເດ້ກຸບ. ບໍ່ ໂຄງມັນຍັງດີຢູ່ ເຮົາເອົານັ້ນໃສ່ກໍໄດ້ເລີຍ ເຮົາຫຍິບມັນກະເປົາໃສ່ກໍໄດ້. ອັນກຸບນະ ໄດ້ແລ້ວ ເອົາຢາງໃສ່ແລ້ວ. ໃຫ້ບໍ່ໄດ້ທັບບໍ່ລະ ໄວ້ທຸບບໍ່? ໄດ້ຢູ່. ເຮົາບໍ່ ກິນນ້ຳຫຼາຍແລ້ວ ວານນີ້ຈົນຮາກແຕກອອກ ວານນີ້ມັນ ໂອ້ ອາກາດຮ້ອນເນາະ. ເອົ້າ ບູມບັດນີ້ ອາກາດມັນຮ້ອນ ເຮົານັ້ນຫຼາຍໄປແຮງນັ້ນເດ້ເຈົ້າ. ມັນເບື່ອນ້ຳ. ເອີ ໃຊ້ອັນໂຕໄຖໄວ້ໂຕ ບໍ່ໄດ້ມີໂຕໄຖໄວ້ ໄຖແລ້ວກໍຫວ່ານ. ເອີ ໄຖແລ້ວກໍຫວ່ານໂລດບໍ່? ໄຖມາ ໄຖແລ້ວກໍຫວ່ານໂລດ. ໄຖແລ້ວກໍຫວ່ານໂລດໂຕນີ້ກໍ ໄຖແລ້ວກໍຫວ່ານ. ເດ້ ພີ່ນ້ອງເອີຍເນາະ ໄຮ່ນີ້ກໍຈົນຮອດພຸ້ນເດ້ເນາະ. ໄຮ່ນັ້ນບໍ່ ໄຮ່ຫົກຮຸ່ງເລີຍ ບໍ່ໄດ້ຫວ່ານບໍ່ໄຮ່ນະ ໄຮ່ນະ. ຊິຫວ່ານແຖວນີ້ໄດ້ ເຮັດໄປເລື້ອຍໆ ຫວ່ານແຖວນີ້ກ່ອນ. ມັນໃຫ້ໂອກາດໄດ້ນີ້ນະ ຝົນບໍ່ຕົກນີ້ນະ ໃຫ້ໂອກາດໄດ້ຈັງຫວະ. ເອີ ເຮັດຢູ່ນີ້. ເຈົ້າວ່າເຮັດຄັກໂພດຈັກບໍ່? ຮະ? ເຮັດຄັກໂພດຈັກຊິລະ. ຄັກຢູ່ບໍ່ເຮັດ? ເອີ ແຕ່ເຂົາຄັກແລ້ວເນາະ ຂາດໄປ ຂາດໄປແລ້ວກໍຫວ່ານ ຂາດ ອັນນີ້ເຮົາໄຖແລ້ວກໍຫວ່ານ. ຈະໄດ້ຂາດໃໝ່ນະ ຄັກຢູ່ບໍ່? ຄັກຢູ່ ຄັກແລ້ວ ມີແຕ່ເມື່ອຍອີກ. ຄົນເມື່ອຍກ່ອນອີກຕິ ເມື່ອຍກ່ອນມັນອີກ. ບໍ່ໄດ້ໃສ່ອັນວ່າໄມ້ເນາະ ຖ້າ ບໍ່ໃສ່ໄດ້ໄມ້ ໃສ່ໄມ້ມັນແຮງ ໄມ້ມັນໜັກໂພດ ມັນເກາະເດ້ເນາະ. ເອີ ມັນເກາະ ເດ້ບໍ່? ເອີ ໃສ່ໄມ້ ຄັນໃຫ້ມັນເກາະມັນຍາກນີ້ ປັ່ນອີກຮູໜຶ່ງ ໄປຈົນບໍ່ໄດ້. ໂອ້ຍ ມັນກະຈັກມີແຕ່ຕົວນັ້ນແຫຼະ ເຫັນວ່າແຕ່ວ່າມ່ວນມັນຫັກໄວ້ຢູ່ໄປໃສ. ລາວກໍເຮັດຢູ່ ລາວກໍ ບໍ່ ບັດດຳນັ້ນເອົາໃສ່ຢູ່. ເຮົາຄາດໄປຊີ້ ຈັກມັນຊິໄປປັບໄວ້ໃດຕິ ຈັກຊິໄປປັບໄວ້ໃດບໍ່? ຄາດໄປຊີ້ ຈັກຊິໄປປັບໄວ້ໃດເນາະ. ແມ່ນມັນລົງມານຳຫຼັງ ເອີຍ ລົງມາກ່ອນພີ່ນ້ອງເອີຍເນາະ. ລາວລົງມາກ່ອນເວົ້າ ລາວລົງມານຳຫຼັງ. ເອີ ລາວລົງມານຳຫຼັງຕິ. ເອີ ລົງມາກ່ອນນະ ຍັງບໍ່ໄດ້ເຮັດຫຍັງ ບໍ່ໄດ້ສະບາຍດີ. ຍັງນັ່ງ ກິນກ່ອນແຫຼະ ພັກຜ່ອນເລີຍ ເຊົາເມື່ອຍມັນແດດ. ຍັງບໍ່ໄດ້ສະບາຍດີ ຍັງບໍ່ກິນໄດ້ນົມກໍໄດ້. ສະບາຍດີ ເດີ ສະບາຍດີເດີ ນັ່ງເຊົາເມື່ອຍແລ້ວ ມັນຮ້ອນແດດ ເນາະ. ຍາກແຕ່ນຳໄຮ່ນຳນາແຕ່ລະປີ ພີ່ນ້ອງເອີຍເນາະ. ຄົນເຖົ້າເຮັດນາ. ໂອ້ຍ ໄປຄືແດ່ ຄົນໜຸ່ມ ຄົນໜຸ່ມໄປຂີ້ຄ້ານໄດ້ຊຸມື້ນີ້ນະ ຄົນໜຸ່ມຂີ້ຄ້ານ ຄົນເຖົ້າບໍ່ຍອມເດນີ້. ໂອ້ຍ ມັນຢາກກິນແທ້ເນາະ ມັນຢາກເນາະ ຈັກຊິໄດ້ຊິໄດ້ເນາະ. ເຮົາຊິໄປກິນນຳໝູ່ກັນ ຄືເອມຄືຫຍັງນີ້ ໝູ່ຊວນກໍຄືບໍ່ຄັກເດ້. ເຈົ້າຊິຫວ່ານເອົາເບິດເລີຍເນາະ. ປີກາຍບໍ່ໄດ້ດຳເອົາແຖວນີ້ ບໍ່ໄດ້ຫວ່ານດອກແຖວນີ້ ປີໜ້າຊິດຳເອົາປີນີ້. ບໍ່ ໄຮ່ນ້ອຍ ເຮົາດຳເອົາກໍໄດ້ ໄຮ່ນ້ອຍນະ ດຳ ເຮົາວ່າແຕ່ໄຮ່ໃຫຍ່ໆຊີ້ໄດ໋. ໂອ້ຍ ປີກາຍນີ້ນະ ໄຮ່ນີ້ກໍຫວ່ານ ໄຮ່ນີ້ມາຂ້າງນີ້ກໍຫວ່ານ ຫວ່ານເບິດແຖວນີ້ນະ ຫວ່ານເບິດ. ຫວ່ານເອົາໂລດແຫຼະ ອັນໃດ ໄຮ່ໃດຫວ່ານໄດ້ກໍຫວ່ານເອົາໂລດແຫຼະ ໄຮ່ຫວ່ານທັນແທ້ ໄຮ່ຕົວຮິມຫ້ວຍໄດ້ຈ້ະບໍ່. ທີ່ພວກນັ້ນຄິດວ່າ ເວົ້າວ່າຊິດຳເອົາ ໂອ້ ມັນເປັນແຕ່ອັນມັນວ່າ ມັນຫຍ້າບໍ່? ມັນຈັກຊິເປັນທີ່ໃດ ບໍ່ຢາກງາມປານໃດທັງນັ້ນ. ແຕ່ເຮົາດຳແທ້ມັນບໍ່ຢາກງາມເດ້. ມັນເປັນດິນນັ້ນ ຈັກທາງດິນ ດິນຊາຍແໜ້ນໆນະ ເຮົາໄປຫຼຸດເອົາແລ້ວມັນໂລມເດ້. ໂອ້ ຍ້າຍລົດໂລມນີ້ສອງເທື່ອປີກາຍນະ ດັນ ນັ້ນ ຊິວ່າສອງໄຮ່ນັ້ນກໍໄປຈູດຫຍ້ານັ້ນອີກ. ໃຊ່ນະ ໃຊ່ ໄຮ່ໄດ້ຊິໄຖອີກນະ ກຳລັງຫວ່ານພີ່ນ້ອງເອີຍເນາະ ໄຮ່ກົກຊຸມ ໄຮ່ກົກຊຸມສ່ຽວເອີຍເນາະ ເດີ. ໂອ້ ກຸບຫຼັງເຂົາເຄຍກໆຢູ່ເນາະ. ຮະ? ຄາດໄຮ່ສອງໄຮ່ ຄາດກົບແບບບໍ່ໃຫ້ເຫັນຮອຍເລີຍເດ້. ຄາດ ກົກມ່ວງກໍບໍ່ເປັນທ່ອນໝາກເນາະປີນີ້ເນາະ. ກົກມ່ວງກໍບໍ່ມີໝາກພີ່ນ້ອງເອີຍເນາະ. ຫຼາຍຜູ້ຫຼາຍຄົນມັນກໍເລີ່ມເຮັດໄຮ່ເຮັດນາແລ້ວເດ້ພີ່ນ້ອງເອີຍເນາະ. ໂທ້ ເລີ່ມຫວ່ານເລີ່ມຫຍັງແລ້ວເນາະ. ໄຮ່ນີ້ປີກາຍນີ້ລາວດຳເອົາ ປີກາຍນີ້. ອັນນີ້ໄຮ່ດຽວ ອັນນີ້ເປັນໄຮ່ດຽວພີ່ນ້ອງເອີຍ. ຂີ້ດິນແຫ້ງຂຸ່ນໆເນາະ. ພຸ້ນແຫຼະພີ່ນ້ອງເອີຍເນາະ ຈົນຮອດກົກບົງ ກົກບົງມັນເປັນຄັນແລ່ນເນາະ ມັນຈະຍາວໄປເລື້ອຍໆ ເລື້ອຍໆ ຈົນຮອດຫ້ວຍພີ້ແຫຼະພີ່ນ້ອງເອີຍ. ນີ້ ທາງນີ້ກໍຈະເປັນ ທາງນີ້ກໍພີ້ແຫຼະ ຕັ້ງແຕ່ເທິງພຸ້ນແຫຼະ ລົງມາຮອດ ຈົນຮອດນີ້ແຫຼະ ຕາມກົກໄມ້ນີ້ໄປເລີຍ ຕາມກົກໄມ້ນີ້ເນາະ ຕາມກົກໄມ້ຄັນແລ່ນນະ ພີ່ນ້ອງເອີຍ. ໂທ້ ເນາະ ນີ້ກໍຫວ່ານເອົາແລ້ວ ນີ້ກໍ ໄຮ່ນີ້ກໍຫວ່ານແລ້ວເນາະ. ກໍຫາຫວ່ານແຖວໄຮ່ໃດມັນເປັນອ່າງໆຫັ້ນນະພີ່ນ້ອງເອີຍ. ນີ້ ອັນນີ້ເພິ່ນໄຖຂຸດໄວ້ເນາະ. ນີ້ ພີ່ນ້ອງເອີຍ ໂອ້ ໂອ້ ໄຮ່ນັ້ນກໍບັກໃຫຍ່ ຍັງຫຼາຍອີ່ຫຼີ. ໂທ້ ມີແຕ່ແຂດໆເລີຍພີ່ນ້ອງ ແຕ່ລະໄຮ່ກໍໄດ້ເນາະ. ຍ່າງເລາະໃຫ້ພໍ່ແມ່ພີ່ນ້ອງເບິ່ງກ່ອນ ແລ້ວກໍຈັ່ງຊິໄຖພີ່ນ້ອງເອີຍເນາະ. ເພິ່ນນັ່ງພັກຜ່ອນຢູ່ ໃຄແຕ່ມັນມີລົມມື້ນີ້ເນາະ. ນີ້ ເພິ່ນຊິຫວ່ານເອົາແຖວນີ້ແຫຼະ ເພິ່ນຍັງຈູດຫຍ້າຈູດຫຍັງຢູ່. ນີ້ ໄຮ່ທີ່ເພິ່ນຈະຫວ່ານ ໄຮ່ທີ່ເພິ່ນຈະຫວ່ານພີ່ນ້ອງເນາະ. ອັນນີ້ເນາະ ນີ້ກໍໄຖຂຸດໄວ້ຮຽບຮ້ອຍແລ້ວພີ່ນ້ອງເອີຍ. ມີຮອດເຮືອນຜູ້ໃດເນາະ ມີໜອງອີກພີ່ນ້ອງເອີຍ ໜອງ ແຕ່ວ່າໜອງກໍບໍ່ນັ້ນຫຼາຍປານໃດດອກເນາະ. ປີກາຍນີ້ລາວຫວ່ານກໍມີແຕ່ຫຍ້າແຫຼະພີ່ນ້ອງເອີຍເນາະ ສ່ວນຫຼາຍມີແຕ່ຫຍ້າວ່າ ນີ້ນາເຮົາຫວ່ານມັນມີແຕ່ຫຍ້າຫຼາຍໂພດ. ນີ້ມີແຕ່ໄຮ່ໃຫຍ່ແຖວນີ້ກໍໄດ້ ເຮົາວ່າດຳມັນກໍບໍ່ໄວພີ່ນ້ອງເອີຍ. ຫວ່ານເອົາ ຫວ່ານເອົາ ວ່າໃຫ້ຫວ່ານນັ້ນແຫຼະເນາະ ມັນຈັ່ງໄດ້ໄວແດ່. ສອງເຖົ້າເຮັດນາມັນກໍຍັງເຮັດບໍ່ແຕກອີກ. ເບິ່ງເຫັດປວກ ມີ ລາວເບິ່ງເຫັດປວກວານນີ້ບໍ່ ນັ້ນບໍ່ເນາະ? ໄປເບິ່ງເຫັດປວກອອກບໍ່? ໂອ້ ຢ້ານບໍ່ມີ ວ່າເນາະ. ເຈົ້າໄປເຫັນນີ້ກໍວ່າ ວເທົ່ານັ້ນແຫຼະ. ໂທ້ ນີ້ນະ ລາວພາກັນກວດນີ້ກ່ອນເລີຍ ບໍ່ແມ່ນຊິວ່າເຮັດແນວໃດ. ຕ້ອງກວດກ່ອນເລີຍ. ບໍ່ ຄືແບບຊີ້ເດ້ ມັນມີຫຍ້າອີ່ຫຍັງຫຼາຍ ລາວກໍບໍ່ຢາກຫວ່ານໃສ່ໂລດນະ. ນີ້ ໜອງນີ້ກໍຈົນມຸ່ນໄປແລ້ວ. ໂອ້ ກຳລັງມີນ້ຳໝ່ອງໜຶ່ງອີກແລ້ວ. ວ່າເອົາລົດໃຫຍ່ມາໄຖຫວ່ານເຂົ້າງາມກວ່າຕິກໆ. ອໍ ໂທ້ ໝ່ອງນີ້ພີ່ນ້ອງເອີຍ ໄຮ່ນາເນາະ. ນີ້ກໍໄຮ່ບັກໃຫຍ່ ອັນນີ້ກໍ ໄຮ່ນາຄົນເຖົ້າຕິ ໄຮ່ນາຄົນ ໄຮ່ນາແຕ່ລະຄົນມີແຕ່ໄຮ່ບັກໃຫຍ່. ໄຮ່ນາຄົນ ໄຮ່ນາຄົນເຖົ້າ ໄຮ່ນາມັນກໍໄຮ່ໃຫຍ່ໆ. ໂອ້ ສວນ ໂອ້ຍ. ເຈົ້າຈື່ຢູ່ບໍ່ ບ່ອນເຫັດປວກອອກ? ບໍ່ຈື່ເດ້ ບໍ່ ບໍ່ເຄີຍ. ສົມມຸດວ່າເຫັນນີ້ ເຈົ້າຊິເອົາແນວໃດ? ໂອ້ ບໍ່ຍາກດອກ. ໂອ້ ສຽມກໍບໍ່ມີ. ມື້ວານນີ້ຄືຂ້ອຍພາກັນຂຸດເອົາວ່າເຫັດປວກໃຫ້ຄົນເອົາໄມ້. ເປັນຫຍັງເອີຍເນາະ. ແຮງຫຼາຍຢູ່ໄດ໋ຜູ້ ຜູ້ ຜູ້ ຜູ້. ໄຮ່ນີ້ລາວຊິຫວ່ານບໍ່ປີນີ້? ເພິ່ນວ່າບໍ່ຢາກຫວ່ານ. ມື້ວານນີ້ກໍແຄ້ນເຕີບຢູ່ແລ້ວ ຜູ້ຊິດຳນີ້ແຫຼະ. ສອງເຖົ້າກໍເກັ່ງ. ບໍ່ ຂ້ອຍວ່າປະໄວ້ແຕ່ໄຮ່ນ້ອຍກ່ອນເນາະ ເນາະ. ໄຮ່ນ້ອຍຍັງໄຄແດ່ ເຮົາດຳຍັງວ່າມັນແລ້ວໄວເນາະ. ໄຮ່ໃຫຍ່ນີ້ ໂອ້ ບໍ່ໄດ້ ໄຮ່ໃຫຍ່ລະແມ່ນຫວ່ານໂລດນະ. ເນັ້ນເອົາໄວ້ແຕ່ໄຮ່ນ້ອຍຊີ້ນະ. ປະຕູລາວຊິຫວ່ານໄຮ່ໃຫຍ່ນະ. ຫັ້ນ ບໍ່ ໄຮ່ນ້ອຍ ໃຫ້ເຮົາ ບໍ່ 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 ບໍ່ມີດອກ. ຈັກຊິແມ່ນຈັກໄຮ່ພີ່ນ້ອງເອີຍ ນາແຕ່ພໍ່ບໍ່ຮູ້ເດ້. ຢູ່ລາວເຮົານະເພິ່ນເອີ້ນເອັກຕາເດ້. ເອີ ເອັກຕາແລ້ວ ຈະຮູ້ວ່າຈັກ ບໍ່ຮູ້ວ່າເທົ່າໃດຊີ້ນະ ເຮົາກໍເວົ້າບໍ່ຖືກ. ຖາມ ແຕ່ວ່າຄັນວ່າ FC ວ່ານາຫຼາຍນາຫຍັງຊີ້ນະ. ບໍ່ແມ່ນນາບໍ່ເຫັນເດ້. ເອີ ພຸ້ນແຫຼະພີ່ນ້ອງເອີຍ ຜູ້ ວ່າໜ້ອຍກໍບໍ່ແມ່ນໜ້ອຍແຫຼະ ກໍຫຼາຍຢູ່ແຫຼະ. ແດນກໍພຸ້ນແຫຼະ ຢູ່ບັງກົກກັນ ກໍໄຜ່ ກໍໄຜ່ພຸ້ນແຫຼະ ແລ້ວຂຶ້ນຮອດຜູ້ ຍາວໄປເລີຍ ຍາວໄປຊີ້ເລີຍ ສອງຂ້າງນີ້ແມ່ນໄປເລີຍ ເຮົາຟັງ. ນາສອງສາວ ຊິເຮັດໄຫວບໍ່ລະຕິ? ມາເຮັດນາກໍບໍ່ປານໃຫ້ກໍຊິເຮັດບໍ່. ຫື ແຕ່ ໂອ້ ບໍ່ໄດ້ນັ້ນດອກນະ ເຮັດຢູ່ ຫາກເຮັດ ວ້າ ມັນກໍຫຼາຍ ມັນແບບວ່າເຮັດກໍຈັກຊິວ່າແນວໃດເນາະ. ສະໄໝນີ້ບັດມີແຕ່ ສ່ວນຫຼາຍມີແຕ່ຢາກຫາເງິນນັ້ນແຫຼະ ເນັ້ນຫາເງິນຫຼາຍກວ່າ. ເອີ ແຕ່ວ່າເຮົາກໍບໍ່ໄດ້ປະຊີ້ນະ ຫວ່ານເອົາຊີ້ນະ ເຮົາກໍບໍ່ວ່າບໍ່ເຮັດດອກ ແຕ່ວ່າຫວ່ານ ໂອ້ ນາຫຼາຍກໍ ເຂົ້າຖືກກໍບໍ່ພໍກິນເນາະ. ເອີ ເຮັດພໍໄດ້ກິນນີ້ແຫຼະ ກໍບໍ່ແລ້ວ ກໍບໍ່ເຮັດ. ໂອ້ ກູຈິລໍຫຼາຍແທ້ພໍ່ເນາະ ມື້ນີ້ ອໍ ຂຸດ ຂຸດຈິລໍຂົ້ວກິນແຊບເດ້. ໃຫຍ່ແທ້ຈິລໍໄດ້ ໃຊ່ ຊິໄຖໃຫ້ນີ້ບໍ່ ອັນນີ້ນະ? ຫວ່ານນີ້ ອັນນີ້ກໍມັນຮ້ອນແດດກໍຢາກ ເອີ ໄດ້ຢູ່ດອກ. ກວາດເທື່ອມັນ ແຕ່ວ່າຍັງດີ ແຕ່ວ່າມື້ນີ້ເຮົາຮ້ອນ ມັນມີລົມເດ້ມື້ນີ້ນະ. ສູດມັນຢາກໄໝ້ເດ້ ມັນຕິດເດ້. ກວາດອອກຂ້າງໃນບໍ່? ກວາດສູດໂພດບາງ ກວາດອອກຂ້າງໃນນີ້ເນາະ. ກວາດໂພດບາງ ເພາະວ່າ ມັນເມື່ອຍນະ ເມື່ອຍ ເມື່ອຍ ຊິມາລົງບ້ານເຂົາ ເອີ ເຫັນກັນວ່າໂຕເພື່ອນ ໄຖມັນເຂົ້າໄດ້ ມາຮອດນີ້ມັນ ບໍ່ແມ່ນຊິວ່າ ບໍ່ໄດ້ວ່າໄຖແຫຼະ ບໍ່ໄດ້ວ່າໄຖແຫຼະ ອັນນັ້ນເນາະ. ຮະ? ບໍ່ໄດ້ວ່າໄຖແລ້ວຫວ່ານໂລດຊິດອກ ກູເພື່ອຊິມ້ຽນຂີ້ເຫຍື້ອນີ້ອີກຕິ. ໄຖນີ້ນະ ໄຖໂລດແລ້ວບາດນີ້. ໄຖໄດ້ບໍ່ບາດນີ້? ເອີ ປາດຊ່ຳນີ້ນີ້ໄດ້. ໄຖແບບໃດນີ້ຫະ? ເອົາລົດໄຖມາ ໄຖທາງຫ້ອງແຫຼະ. ທາງຫ້ອງເອົາບໍ່? ມັນຈັ່ງ ເດີ ໂອ້ຍ ນາຫວ່ານເຮັດເຂົ້າຫວ່ານ ເຮັດນາຫວ່ານຄືບ້ານຄືເມືອງໝູນ ເບິ່ງກ່ອນ ມັນງາມ. ໂຢ ຊຸມື້ນີ້ ສະໄໝນີ້ກໍ ສະໄໝໃໝ່ແລ້ວ ເຂົາເຈົ້າກໍມີແຕ່ຢາກຫວ່ານເອົາເດ້ ຊຸມື້ນີ້ບໍ່ນາໃຜກະ ເຮັດໄປຕາມມັນວ່າສະໄໝມັນແຫຼະ. ເຮົາເຮັດດຳບໍ່ໄຫວມັນນີ້ແຫຼະ. ເອີ ເພິ່ນວ່າຊິເຮັດຄືເກົ່າ ບໍ່ເທື່ອແຮງສູງ. ເອີ ມັນກໍບໍ່ຄືແລ້ວແຕ່ກີ້ເນາະ. ຍັງນ້ອຍຍັງໜຸ່ມ. ເອີ ບັດອັນລຸ້ນລູກເກີດໃຫຍ່ມາ ມີແຕ່ຜູ້ຂີ້ຄ້ານຕິ. ລຸ້ນລູກບັດເຮັດໃໝ່ເນາະ ບໍ່ ລຸ້ນລູກບັດເຮົາບັດມີ ເຮົາບັດວ່າເຮົາບັດເຮັດແນວໃໝ່ຊີ້ນະ. ເອີ ຄືລຸ້ນລູກລຸ້ນເຕົ້າ ບາງວ່າເຮົາບັດ ຫາເງິນຄືສະໄໝນີ້ແບບເຂົາເຈົ້າວ່າເນັ້ນຫາເງິນ ໄຮ່ນາບັດບໍ່ຢາກເຮັດປານໃດຊີ້ນະ. ຢາກມາຖົມໄຮ່ນາປູກຕົ້ນໄມ້ຊະ ວ່າຕິ. ຮະ ໄດ້ຢູ່ ຊ່ຳນີ້ມັນລົມຢູ່ໄດ້ບໍ່? ໄດ້ຢູ່ດອກ. ໄປ ດຽວເບຣກກ່ອນພີ່ນ້ອງເອີຍ. ໄປພີ່ນ້ອງເອີຍ. ເດີ. ເອົາໂຕ ໃສ່ກຸບນີ້ເນາະ. ໂອ້ ລົມຢາກປິວເນາະ. ໂຕ ໂອ້ ເກັ່ງເນາະ. ມີໄຟກະໄຖເລີຍບໍ່? ຕ້ອງປັບໄຖລົງກ່ອນ. ບໍ່ໄດ້ເອົານ້ອງໂອຍມາໄຖນາຊ່ອຍຕາພໍ່ອີກກ່ອນຈັກມື້ພີ່ນ້ອງເອີຍເນາະ. ເອົານ້ອງໂອຍມາໄຖນາອີກກ່ອນຈັກມື້ ໄປຂໍ ໄປຈອງໂຕມາອີກກ່ອນ. ບໍ່ໄດ້ໄປຈອງໂຕນ້ອງໂອຍມາໄຖນາອີກກ່ອນຈັກມື້ຫວາ. ໃຊ່ ໃຫ້ເອົາຂຶ້ນບໍ່? ມັນເປັນດິນຊາຍເດ້ ມັນຊຸ່ມເນາະ. ໄຖງ່າຍຢູ່ພີ່ນ້ອງເອີຍເນາະ. ມັນດິນຊາຍເດ້. ອໍ ຊຸ່ມມາກເດ້ນະ. ບໍ່ ເຮົາແຫວະອອກຊື່ໆ ຍັງຈະເອົາລົງອີກຢູ່ ຍັງຈະເອົາຂຶ້ນອີກຢູ່. ເອົາລອກມັນກ່ອນ. ເຮີ້ຍ ໂອ້ ໂອ້ ໂທ້. ເນາະ. ໂອ້ ເປັນນຳໂບເລ່ໄດ໋ ອາໄສໂບເລ່ໄວ້ເນາະ. ມັນຢາກເຂົ້າໂພດເດ້. ເອົາ ພົບກັນໃໝ່ເດີພີ່ນ້ອງເດີເນາະ. ດຽວຂໍໄຖນາກ່ອນ ມັນຮ້ອນພີ່ນ້ອງ ດຽວໂທລະສັບມັນຕັດເນາະ. ເອົາ ພົບກັນໃໝ່ພີ່ນ້ອງເອີຍ ສະບາຍດີເດີພີ່ນ້ອງເດີ.